ໃນຕອນເຊົ້າຂອງວັນທີ 30 ພຶດສະພາ 2025 ຢູ່ຫ້ອງປະຊຸມດ່ານພາສີສາກົນປາກຊັນ ໄດ້ຈັດພິທີເຜີຍແຜ່ ແລະ ເປີດນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວິລະກອນ ເກດຕະວົງ ຮອງພະແນກຝຶກອົບຮົມກົມພາສີ ແລະ ທ່ານ ທົດສະກອນ ສຸພາສິດ ຮອງຫົວໜ້າພາສີປະຈຳແຂວງ, ມີຄະນະຮັບຜິດຊອບຈາກກະຊວງ, ກົມພາສີ, ພາກສ່ວນກ່ຽວຂ້ອງຂັ້ນແຂວງ ແລະ ຜູ້ປະກອບການທຸລະກິດພາຍໃນແຂວງເຂົ້າຮ່ວມ. ໃນປັດຈຸບັນ, ວຽກງານໃນຂົງເຂດພາສີພວມໄດ້ຮັບການປັບປຸງ ແລະ ພັດທະນາຢ່າງຕໍ່ເນື່ອງ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່ ແລະ ເຊື່ອມຕົວເຂົ້າກັບສາກົນ ຕາມນະໂຍບາຍຂອງພັກລັດຖະບານວາງອອກ. ເຊິ່ງລະບົບຄຸ້ມຄອງສາງພາສີທັນສະໄໝນີ້ ແມ່ນຈະເປັນການຕໍ່ຍອດໃນການຄຸ້ມຄອງວຽກງານຂອງຂະແໜງພາສີໃຫ້ສຳເລັດໄປສູ່ລະດັບໃໝ່, ທັນສະໄໝ ທີ່ທຽບເທົ່າກັບພາກພື້ນ ແລະ ສາກົນ. ລະບົບຄຸ້ມຄອງສາງພາສີແມ່ນນຳໃຊ້ເພື່ອຕິດຕາມ ແລະ ຄຸ້ມຄອງກວດກາສິນຄ້າ, ເຄື່ອງຂອງທີ່ສັນຈອນເຂົ້າອອກລະບົບສາງຂອງພາສີ ທັງຫ້າປະເພດລະບົບສາງຕາມກົດໝາຍພາສີທີ່ຢູ່ພາຍໃນການຄຸ້ມຄອງຂອງຫ້ອງການພາສີປະຈຳລະບົບສາງ, ເຂດເສດຖະກິດພິເສດ, ເຂດເສດຖະກິດອື່ນ ແລະ ດ່ານພາສີຊາຍແດນໃນຂອບເຂດທົ່ວປະເທດ ຕາມຂອບເຂດສິດທີ່ໄດ້ກຳນົດໄວ້ຕາມກົດໝາຍພາສີ, ເງື່ອນໄຂໃນການອະນຸຍາດນຳພາຫະນະຂົນສົ່ງສິນຄ້າ, ຕູ້ບັນຈຸສິນຄ້າທາງບົກ ແລະ ທາງລາງເຂົ້າສູ່ລະບົບສາງ. ວຽກງານຂອງຂະແໜງພາສີພໍເປັນລະບົບເອເລັກໂຕຣນິກແບບລວມສູນ, ມີລະບົບຕິດຕາມແບບຣຽວທາມ, ເຊື່ອມຕໍ່ກັບລະບົບຄຸ້ມຄອງການຂົນສົ່ງຂ້າມແດນເອເລັກໂຕຣນິກ ເພື່ອຮັບຂໍ້ມູນການຂົນສົ່ງ, ການແຈ້ງພາສີກ່ອນລ່ວງໜ້າ, ຂໍ້ມູນລາຍລະອຽດສິນຄ້າ ແລະ ສາມາດພັດທະນາເຊື່ອມຕໍ່ກັບລະບົບອື່ນຜ່ານ API ຮັບສົ່ງຂໍ້ມູນທີ່ກ່ຽວພັນກັບຂະແໜງການທີ່ກ່ຽວຂ້ອງໄດ້ຢ່າງມີປະສິດທິພາບ.